ສະບາຍດີ, ພົບກັບຂ້າພະເຈົ້າ ພັດສະລິນ ແກ້ວດາລາ ຮັບໜ້າທີ່ເປັນພິທີກອນ. ຕອນນີ້ພວກເຮົາຢູ່ທີ່ມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ. ມື້ນີ້ແມ່ນງານຕະຫຼາດນັດເປີດຮັບສະໝັກພະນັກງານປະຈຳປີ 2018. ນອກຈາກຈະມີກິດຈະກຳຕ່າງໆ ຈາກບັນດາຫົວໜ່ວຍທຸລະກິດຕ່າງໆແລ້ວ, ຍັງມີພິທີມອບຮັບທຶນການສຶກສາຈາກບໍລິສັດລັດວິສາຫະກິດລາວໂທລະຄົມມະນາຄົມ ໃຫ້ກັບມູນນິທິການສຶກສາມະຫາວິທະຍາໄລແຫ່ງຊາດ. ບັນຍາກາດດ້ານໃນຈະເປັນແນວໃດນັ້ນ ໄປຮັບຊົມພ້ອມໆກັນເລີຍ. ສະບາຍດີທ່ານ, ຢາກໃຫ້ທ່ານມີຄຳເຫັນໜ້ອຍໜຶ່ງກ່ຽວກັບຈຸດປະສົງຂອງການມອບທຶນການສຶກສາໃນຄັ້ງນີ້. ມີຄວາມດີອົກດີໃຈ, ມີຄວາມພາກພູມໃຈ, ພາກພູມໃຈເປັນພິເສດເນາະ ມື້ນີ້ທີ່ຈັດງານຕະຫຼາດນັດສະໝັກງານ ແລະ ໃນໂອກາດອັນດຽວກັນນີ້ ທາງລັດວິສາຫະກິດລາວໂທລະຄົມ ໄດ້ນຳເອົາທຶນການສຶກສາມາມອບໃຫ້ແກ່ນັກສຶກສາຂອງມະຫາໄລແຫ່ງຊາດ. ຊຶ່ງອັນນີ້ເປັນຄວາມພາກພູມໃຈຂອງມະຫາໄລແຫ່ງຊາດ ກໍຄືຂອງນ້ອງໆນັກສຶກສາ. ໃນໂອກາດນີ້ ຂ້າພະເຈົ້າຢາກຂໍອະນຸຍາດຕາງໜ້າໃຫ້ແກ່ຄະນະນຳມະຫາໄລແຫ່ງຊາດ, ຄູອາຈານ ກໍຄືນັກສຶກສາທຸກໆຄົນ ຂໍສະແດງຄວາມຂອບອົກຂອບໃຈ, ຄວາມຮູ້ບຸນຄຸນຢ່າງຍິ່ງ ຕໍ່ກັບຄະນະນຳ, ຄະນະບໍລິຫານງານ, ພະນັກງານທຸກໆທ່ານຢູ່ໃນລັດວິສາຫະກິດລາວໂທລະຄົມຂອງພວກເຮົາ. ວັດຖຸປະສົງຕົ້ນຕໍຂອງລັດວິສາຫະກິດລາວໂທລະຄົມມະນາຄົມ ກໍແມ່ນເພື່ອເປັນການສືບຕໍ່ໃຫ້ການສະໜັບສະໜູນມູນນິທິການສຶກສາຂອງມະຫາວິທະຍາໄລແຫ່ງຊາດ ເວົ້າລວມເນາະ, ເວົ້າໂດຍສະເພາະກໍແມ່ນບັນດານ້ອງໆນັກຮຽນ ຜູ້ທີ່ວ່າຮຽນເກັ່ງ ແຕ່ວ່າດ້ອຍໂອກາດເນາະ, ຂາດທຶນໃນການສຶກສາ ເພື່ອເຮັດໃຫ້ໄດ້ເປັນການກະຕຸກຊຸກຍູ້ໃຫ້ນັກສຶກສາໄດ້ຮຽນໜັງສືໃຫ້ເກັ່ງ ແລ້ວກະເສັງໃຫ້ໄດ້ໄປນຳໃຊ້ໃຫ້ເກີດເປັນປະໂຫຍດແກ່ສັງຄົມໃນອະນາຄົດເນາະ. ສະນັ້ນ ປີນີ້ກໍຖືວ່າເປັນປີທີ 9 ທີ່ທາງລາວໂທລະຄົມຂອງພວກເຮົາໄດ້ໃຫ້ການສະໜັບສະໜູນ ເລີ່ມຕັ້ງແຕ່ປີ 2009 2010 ເປັນຕົ້ນມາ, ເຊິ່ງແຕ່ລະປີລາວໂທລະຄົມຂອງພວກເຮົາກໍໄດ້ມອບທຶນການສຶກສາໃຫ້ປີລະ 50 ລ້ານ ແລ້ວກໍລວມທັງໝົດໃນ 9 ປີກໍຖືວ່າຕົກເປັນເງິນຢູ່ປະມານ 450 ລ້ານກີບເນາະ. ແລ້ວກະທ້າຍສຸດນີ້ ໃນນາມຄະນະພັກ, ຄະນະອຳນວຍການ, ຜູ້ບໍລິຫານ ແລະ ພະນັກງານລາວໂທລະຄົມທຸກທົ່ວໜ້າ ຂໍສະແດງຄວາມຂອບອົກຂອບໃຈເປັນຢ່າງຍິ່ງ ມາຍັງລູກຄ້າລາວໂທລະຄົມທີ່ໄດ້ໃຫ້ຄວາມໄວ້ອົກວາງໃຈນຳໃຊ້ສິນຄ້າຂອງລາວໂທລະຄົມມາໂດຍຕະຫຼອດ. ພວກຂ້າພະເຈົ້າໃຫ້ຄຳໝັ້ນສັນຍາວ່າ ພວກຂ້າພະເຈົ້າຈະມຸ່ງໜ້າພັດທະນາວຽກງານທາງດ້ານບໍລິການທາງດ້ານໂທລະຄົມມະນາຄົມນີ້ ໃຫ້ມີຄວາມສະດວກວ່ອງໄວ ແລະ ທັນສະໄໝ ທຽບເທົ່າກັບບັນດາປະເທດຕ່າງໆ ໃນໄລຍະຜ່ານມາ ປະເທດຕ່າງໆເນາະ. ແລ້ວກະໂດຍສະເພາະກະແມ່ນປະຕິບັດຕາມສະໂລແກນຂອງທາງລາວໂທລະຄົມຂອງພວກເຮົາທີ່ວ່າ ລາວໂທລະຄົມ ຄືໂທລະຄົມຂອງຄົນລາວເພື່ອສັງຄົມລາວເນາະ. ຂໍຂອບໃຈ. ເຈົ້າ ແລະ ນີ້ກໍຄືອີກໜຶ່ງນ້ອງທີ່ໄດ້ຮັບທຶນການສຶກສາຈາກລາວໂທລະຄົມ. ເຮົາຈະມາເບິ່ງນຳກັນວ່ານ້ອງມີຄວາມຮູ້ສຶກແນວໃດແດ່ເນາະ. ສະບາຍດີ, ນ້ອງເອງມີຊື່ວ່າ ທິດາ ວົງຄຳເຮືອງ, ຮຽນຢູ່ຄະນະວິທະຍາສາດທຳມະຊາດ, ການພັດທະນາເວັບໄຊ ປີ 2. ມື້ນີ້ກໍຮູ້ສຶກດີໃຈຫຼາຍ ທີ່ວ່າໄດ້ຮັບທຶນການສຶກສານີ້, ເຊິ່ງລາວໂທລະຄົມກໍໄດ້ເຫັນວ່ານ້ອງກໍມີຄວາມຕັ້ງໃຈໃນການຮ່ຳຮຽນ ແລະ ໄດ້ມອບທຶນການສຶກສາ, ເຊິ່ງທຶນການສຶກສາທີ່ໄດ້ຮັບມາ ນ້ອງກໍເອົາໄປຈ່າຍຄ່າລົງທະບຽນຮຽນ, ຄ່າອຸປະກອນການຮຽນຕ່າງໆ, ເຊິ່ງສາມາດແບ່ງເບົາພາລະໃຫ້ແກ່ຄອບຄົວໄດ້ຫຼາຍ. ແລະ ຝາກເຖິງໝູ່ເພື່ອນທີ່ກຳລັງສຶກສາຢູ່ປັດຈຸບັນນີ້ ຫຼືວ່າທີ່ຈະເສັງເຂົ້າຢູ່ໃນ ມຊ ນີ້, ແມ່ນໃຫ້ຕັ້ງໃຈສຶກສາຮຽນ, ເກັບຄະແນນໄດ້ດີໆ, ເພາະວ່າລາວໂທລະຄົມເພິ່ນມີທຶນມາໃຫ້ທຸກໆປີ. ອາດຈະເປັນຄົນໜຶ່ງທີ່ໄດ້ຮັບທຶນການສຶກສານີ້. ແລະ ສຸດທ້າຍນີ້ກໍຂໍຂອບໃຈມາຍັງລາວໂທລະຄົມ ແລະ ບັນດາອາຈານທຸກໆທ່ານທີ່ໄດ້ໃຫ້ການຊ່ວຍເຫຼືອ ແລະ ມອບທຶນໃຫ້ແກ່ນ້ອງໃນຄັ້ງນີ້. ຂໍຂອບໃຈ. ທ່ານຜູ້ຊົມ, ທັງໝົດນັ້ນກໍຄືພາບບັນຍາກາດຂອງພິທີມອບຮັບທຶນການສຶກສາ ທີ່ທາງລາວໂທລະຄົມໄດ້ນຳມາມອບໃຫ້ກັບມູນນິທິການສຶກສາມະຫາວິທະຍາໄລແຫ່ງຊາດ ແລະ ປີນີ້ກໍໄດ້ຍ່າງເຂົ້າເປັນປີທີ 9 ແລ້ວ, ລວມເປັນເງິນທັງໝົດ 450 ລ້ານກີບ. ຖືໄດ້ວ່າເປັນການປະກອບສ່ວນເຂົ້າສູ່ວຽກງານອັນສຳຄັນ ພັດທະນາຊັບພະຍາກອນມະນຸດ ເວົ້າລວມ, ເວົ້າສະເພາະແມ່ນການຊຸກຍູ້ສົ່ງເສີມນັກສຶກສາຜູ້ທີ່ທຸກຍາກຂາດເຂີນ ແລະ ດ້ອຍໂອກາດໃຫ້ໄດ້ມີໂອກາດທາງດ້ານການສຶກສາຫຼາຍຂຶ້ນ, ເຊິ່ງສອດຄ່ອງກັບແຜນງານສີ່ບຸກທະລຸທີ່ພັກ ແລະ ລັດຖະບານໄດ້ວາງໄວ້, ນັ້ນກໍຄືບຸກທະລຸທາງດ້ານວຽກງານການສຶກສາ ເພື່ອໃຫ້ມີປະໂຫຍດແກ່ປະເທດຊາດ, ເພື່ອໃຫ້ຫຼຸດພົ້ນຈາກສະພາບດ້ອຍພັດທະນາໃຫ້ໄດ້ໃນປີ 2020. ເຈົ້າ, ມາຮອດນີ້ ເໝີຍລີ ແລະ ທີມງານລາວໂທລະຄົມ ຂໍລາໄປກ່ອນ, ພົບກັນໃໝ່ໃນໂອກາດໜ້າ. ສະບາຍດີ. ລາວໂທລະຄົມເຮັດໃຫ້ຄຳວ່າຄິດເຖິງກັນ.